ມື້ນີ້ເຮົາກະຊິເອົາເງິນໃຫ້ນ້ອງແບບວ່າໃຊ້ຈ່າຍ ແລ້ວກະຊື້ກັບເຂົ້າເອງເນາະ. ຄືຄລິບທີ່ແລ້ວພີ່ນ້ອງ ເຮົາພານ້ອງມາຊື້ກັບເຂົ້າ ເຮົາກະຊິເປັນຄົນແບບວ່າຈ່າຍໃຫ້ວ່າຊີ້ນະ. ມື້ນີ້ກະເລີຍລອງເບິ່ງວ່າ ໃຫ້ນ້ອງແບບຈ່າຍເອງ ຊື້ເອງ ລອງເບິ່ງວ່າຊິງົງບໍ່ນະ. ແຕ່ວ່າເຮົາວ່າກະຄົງຊິບໍ່ງົງດອກເນາະ ເພາະວ່າຄົນລາວເຮົາເອງກະ ຢູ່ລາວເຮົາກະໃຊ້ເງິນບາດຢູ່ແລ້ວວ່າຊີ້ນະ. ພຽງແຕ່ວ່າເຮົາຈ່າຍເງິນບາດໄປ ເຂົາເຈົ້າກະຖອນເປັນເງິນກີບໃຫ້ເຮົາແບບຊີ້ນະ. ເຮົາວ່າເງິນໄທນີ້ຈ່າຍແບບວ່າສະບາຍແຫຼະພີ່ນ້ອງ ແບບວ່າບໍ່ງົງເຮົາວ່າໄດ໋. ເພາະວ່າ ເພາະຫຍັງຮູ້ບໍ່? ເພາະວ່າຢູ່ໄທອະ ເງິນບາດໄທອະ ມັນແບບວ່າຈັ່ງໃດພີ່ນ້ອງ ມັນບໍ່ຫຼາຍຄືຢູ່ລາວເຮົາເນາະ. ກະຄືແບບວ່າມີແບັງ 20 ມີແບັງ 50 ມີແບັງ 500 ມີແບັງພັນ. ຢູ່ລາວເຮົາຫຼາຍແບັງເດ້ພີ່ນ້ອງ ຢູ່ໄທບໍ່ໄດ້ຫຼາຍເນາະ. ເຮົາວ່າໃຊ້ຈ່າຍງ່າຍ ບໍ່ໜ້າງົງດອກພີ່ນ້ອງ. ອັນນີ້ກະມາຊື້ຂອງ ເບິ່ງຈ່າຍຖືກບໍ່? ຖາມເພິ່ນ ເທົ່າໃດຄັບ? 30 ບາດ. 30. ຕອນນີ້ເຮົາກະໄດ້ກັບເຂົ້າມາເປັນທີ່ຮຽບຮ້ອຍເນາະ. ຄືມື້ນີ້ກະລອງໃຫ້ນ້ອງຊື້ກັບເຂົ້າເອງ ກະຖືວ່າຜ່ານພີ່ນ້ອງ ບໍ່ງົງເນາະ. ເຮົາບອກແລ້ວວ່າບໍ່ງົງພີ່ນ້ອງ ເພາະວ່າເງິນບາດນະບໍ່ໄດ້ຫຼາຍແບັງເນາະ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ເຮົາກະຊິພານ້ອງໄປຊື້ກັບເຂົ້າເນາະ. ຖ້າຜູ້ໃດເຂົ້າມາເບິ່ງຄລິບນີ້ແລ້ວກະຝາກເຂົ້າມາໃຫ້ກຳລັງໃຈ ແລ້ວກະກົດຕິດຕາມນຳເດີເນາະ. ຫຼັງຈາກທີ່ເຮົາ ຄລິບທີ່ແລ້ວເນາະ ເຮົາພານ້ອງໄປຊື້ກັບເຂົ້າ ແລ້ວມື້ນີ້ເຮົາກະຊິພາໄປຊື້ກັບເຂົ້າຄືເກົ່າ ແລ້ວຊິໃຫ້ນ້ອງລອງແບບວ່າໃຊ້ຈ່າຍເອງ ຊື້ກັບເຂົ້າເອງແບບຊີ້ນະ. ກ່ອນໄປເຮົາກະຂ້າມທາງມ້າລາຍກ່ອນພີ່ນ້ອງ ເບິ່ງເດີ ຂ້າມທາງມ້າລາຍກ່ອນພີ່ນ້ອງເອີຍ. ລົດກະຫຼາຍໆເນາະ ຢູ່ໃນເມືອງໃຫຍ່ອະ ລົດຄ່ອນຂ້າງທີ່ຈະຫຼາຍພີ່ນ້ອງ. ຕອນນີ້ກະເປັນເວລາ 7 ໂມງເຊົ້າ ກະລົດກະຍັງບໍ່ທັນຫຼາຍປານໃດດອກພີ່ນ້ອງ. ຊ່ວງ 8 ໂມງ 9 ໂມງ ລົດຄ່ອນຂ້າງທີ່ຈະຫຼາຍເນາະ ຂ້າມທາງກະຄ່ອນຂ້າງທີ່ຈະຍາກພີ່ນ້ອງ ກະຕ້ອງເບິ່ງໜ້າເບິ່ງຫຼັງ ຂ້າມທາງມ້າລາຍກະໄດ້ເນາະ. ມື້ນີ້ເຮົາກະເລີຍວ່າຊິພານ້ອງໄປຊື້ກັບເຂົ້າ ແລ້ວກະຊິໃຫ້ນ້ອງນີ້ໃຊ້ຈ່າຍເອງພີ່ນ້ອງ ແລ້ວຊິເອົາເງິນໃຫ້ເນາະ ຊິເອົາເງິນໃຫ້ແບບວ່າໃຊ້ຈ່າຍເງິນບາດ ລອງເບິ່ງພີ່ນ້ອງ ໃຊ້ຈ່າຍວ່າຊິງົງບໍ່ຫັ້ນນະ. ແຕ່ວ່າເຮົາວ່າກະຄົງບໍ່ງົງດອກ ເພາະຢູ່ບ້ານເຮົາກະໃຊ້ເງິນບາດຢູ່ແລ້ວວ່າຊີ້ນະ. ພຽງແຕ່ວ່າເວລາເຮົາໃຊ້ເງິນບາດ ເຂົາເຈົ້າກະຊິຖອນເງິນເປັນເງິນກີບໃຫ້ເຮົາແບບຊີ້ນະ. ກະເລີຍວ່າໃຫ້ນ້ອງແບບລອງແບບວ່າຊື້ຂອງເອງລອງເບິ່ງວ່າຊິເປັນຈັ່ງໃດແບບຊີ້ນະ. ເຮົາກະເລີຍວ່າ ໂອເຄ ມື້ນີ້ເຮົາກະຊິເອົາເງິນໃຫ້ ແລ້ວກະຢາກກິນຫຍັງກະໃຫ້ເລືອກກິນເອງແບບຊີ້ນະ ເລືອກຊື້ເອງ ແລ້ວກະເບິ່ງວ່າພໍ່ຄ້າແມ່ຄ້າຖອນເງິນໃຫ້ນີ້ ຊິແບບວ່າງົງບໍ່ ຊິແບບວ່າຮັບເງິນມາແລ້ວແບບວ່າຊິຖືກຕາມທີ່ແບບວ່າເຮົາຊື້ບໍ່ ອີ່ຫຍັງແບບຊີ້ນະ. ມື້ນີ້ເຮົາກະຊິເອົາເງິນໃຫ້ນ້ອງແບບວ່າໃຊ້ຈ່າຍ ແລ້ວກະຊື້ກັບເຂົ້າເອງເນາະ. ຄືຄລິບທີ່ແລ້ວພີ່ນ້ອງ ເຮົາພານ້ອງມາຊື້ກັບເຂົ້າ ເຮົາກະຊິເປັນຄົນແບບວ່າຈ່າຍໃຫ້ແບບຊີ້ນະ. ມື້ນີ້ກະເລີຍລອງເບິ່ງວ່າ ໃຫ້ນ້ອງແບບຈ່າຍເອງ ຊື້ເອງ ລອງເບິ່ງວ່າຊິງົງບໍ່ນະ. ແຕ່ວ່າເຮົາວ່າກະຄົງຊິບໍ່ງົງດອກເນາະ ເພາະວ່າຄົນລາວເຮົາເອງກະ ຢູ່ລາວເຮົາກະໃຊ້ເງິນບາດຢູ່ແລ້ວວ່າຊີ້ນະ. ພຽງແຕ່ວ່າເຮົາຈ່າຍເງິນບາດໄປ ເຂົາເຈົ້າກະຖອນເປັນເງິນກີບໃຫ້ເຮົາແບບຊີ້ນະ. ເຮົາວ່າເງິນໄທນີ້ຈ່າຍແບບວ່າສະບາຍແຫຼະພີ່ນ້ອງ ແບບວ່າບໍ່ງົງເຮົາວ່າໄດ໋. ເພາະວ່າ ເພາະຫຍັງຮູ້ບໍ່? ເພາະວ່າຢູ່ໄທອະ ເງິນບາດໄທອະ ມັນແບບວ່າຈັ່ງໃດພີ່ນ້ອງ ມັນບໍ່ຫຼາຍຄືຢູ່ລາວເຮົາເນາະ. ກະຄືແບບວ່າມີແບັງ 20 ມີແບັງ 50 ມີແບັງ 500 ມີແບັງພັນ. ຢູ່ລາວເຮົາຫຼາຍແບັງເດ້ພີ່ນ້ອງ ຢູ່ໄທບໍ່ໄດ້ຫຼາຍເນາະ. ເຮົາວ່າໃຊ້ຈ່າຍງ່າຍ ບໍ່ໜ້າງົງດອກພີ່ນ້ອງ. ມີຄົນມາຂາຍຂອງຄ່ອນຂ້າງທີ່ຈະໜ້ອຍພີ່ນ້ອງ ບໍ່ຮູ້ວ່ານ້ອງຊິຢາກກິນອີ່ຫຍັງເນາະ ແຕ່ວ່າກະບໍ່ມີແນວຢາກ. ພາໄປເລາະໄປເລື້ອຍໆພີ່ນ້ອງ ເພາະວ່າຢູ່ໄທອະເນາະ ກັບເຂົ້າກັບນ້ຳມັນກະຄ່ອນຂ້າງທີ່ຈະຫຼາຍພີ່ນ້ອງ. ໃນຕະຫຼາດທີ່ເຮົາຍ່າງຜ່ານມານີ້ ຊ່ວງຕອນເຢັນນີ້ ໂອ້ ເຂົາເຈົ້າມາຂາຍນີ້ເຕັມຢູ່ພີ່ນ້ອງ. ແຕ່ຍາມມື້ເຊົ້າມີຢູ່ ແຕ່ວ່າມື້ກະຫຼາຍ ບາງມື້ກະໜ້ອຍພີ່ນ້ອງ. ແຕ່ວ່າຍາມມື້ແລງກະຊິມີຕະຫຼາດນັດເນາະ ກະເລີຍແບບວ່າຫຼາຍ. ລອງມາເບິ່ງຮ້ານນີ້ວ່ານາງຊິກິນອີ່ຫຍັງຫັ້ນນະ ມີຫຍັງແດ່ຂາຍ. ຮ້ານນີ້ກະອາດຈະບໍ່ມີຫຍັງມາກມາຍດອກພີ່ນ້ອງ. ກະອາດຈະມີໝູຍ່າງບໍ ອີ່ຫຍັງນະ ປາເນາະ ປາດຸກ ປາດຸກຍ່າງ ປາດຸກຍ່າງ ແລ້ວກະອີ່ຫຍັງນະ ຫົວໃຈຍ່າງ ຕັບ ແລ້ວກະປີກໄກ່. ບໍ່ຮູ້ວ່ານາງຊິກິນບໍ່ ຫຼືຈັ່ງໃດ. ຖ້າບໍ່ກິນກະຂ້າມໄປຊື້ໜ້າເຊເວັ່ນພີ່ນ້ອງ ເພາະວ່າຢູ່ອີກຮ້ານໜຶ່ງກະຊິມີແບບວ່າເຂົາເຈົ້າຂາຍຢູ່ເນາະ ຢູ່ທີ່ໜ້າເຊເວັ່ນ. ແຕ່ວ່າເຮົາຕ້ອງຂ້າມສະພານໄປ ເພາະວ່າເຮົາຊິຂ້າມທາງມ້າລາຍກະມາໄກແລ້ວ. ໄອ້ສະພານໃກ້ກວ່າ ຂ້າມສະພານດີກວ່າ ແລ້ວກະເຮົາກະຊິໄປຊື້ຕົງໜ້າເຊເວັ່ນ. ໜ້າເຊເວັ່ນກະຊິມີໄອ້ໝູໄກ່ທອດຫຼາຍຢ່າງຢູ່ໃນຫັ້ນເນາະ ແລ້ວກະຊິພານ້ອງໄປເບິ່ງໃນຫັ້ນ. ຖ້າເກີດວ່າບໍ່ກິນໃນຫັ້ນກະຄືແບບວ່າບໍ່ມີແລ້ວ ເພາະວ່າຍາມມື້ເຊົ້າມັນກະຄ່ອນຂ້າງທີ່ຈະຂາຍໜ້ອຍເນາະ ບໍ່ຄືຊ່ວງແບບວ່າຕອນເຢັນມີຕະຫຼາດນັດ ຂອງກິນຄ່ອນຂ້າງທີ່ຈະຫຼາຍແບບຊີ້ນະ. ແຕ່ພານ້ອງເລາະເບິ່ງເລື້ອຍໆ ພີ່ນ້ອງວ່າຢາກກິນອີ່ຫຍັງແບບຊີ້ນະ. ແຕ່ຈິງແລ້ວເນາະ ໃນເມືອງອະ ມັນກະຄືເຮົາຢູ່ນານແລ້ວກະ ບໍ່ຮູ້ວ່າຊິກິນຫຍັງພີ່ນ້ອງ. ເອົາຈິງໆ ຂອງກິນກະຫຼາຍ ຍອມຮັບວ່າຫຼາຍ ແຕ່ວ່າບາງທີມັນອາດຈະແບບ ຄືຈັ່ງໃດເນາະ ແບບເຮົາມາຢູ່ນານແລ້ວ ບາງທີມັນກະກັບເຂົ້າກັບນ້ຳ ມັນກະບໍ່ຮູ້ວ່າຊິກິນຫຍັງແຕ່ລະມື້ວ່າຊີ້ນະ. ບາງທີກະຄິດຮອດອາຫານບ້ານເຮົາວ່າຊີ້ພີ່ນ້ອງ. ຄືວ່າແຫຼະເນາະ ແບບວ່າຢູ່ໃສກໍແລ້ວແຕ່ພີ່ນ້ອງ ມັນກໍບໍ່ຄືອາຫານບ້ານເຮົາແຫຼະເນາະ. ເຖິງແມ້ຈະແບບວ່າຢູ່ໃນເມືອງອາຫານຫຼູອີ່ຫຍັງ ແບບອາຫານແບບດີໆອີ່ຫຍັງ ມັນກໍສູ້ອາຫານບ້ານເຮົາບໍ່ໄດ້ເນາະ. ເຮົາກໍຄົນໜຶ່ງແຫຼະ ແບບວ່າບາງທີກໍແບບເບື່ອແບບອາຫານໃນເມືອງວ່າຊີ້ນະ ຢາກກິນອາຫານແບບບ້ານນອກເຮົາ ໄຂ່ມົດແດງບໍ ວ່າຊິແກງເຫັດໂຄນບໍ ເຫັດລະໂງກບໍ ແບບຊີ້ນະ. ແຕ່ວ່າໃນເມືອງກະບໍ່ມີເດ້ພີ່ນ້ອງ ຄືແບບໄຂ່ມົດແດງນີ້ກະແຕະບໍ່ໄດ້ເນາະ. ໃນເມືອງນີ້ຄືແບບຂີດໜຶ່ງນີ້ ໂອ້ ໂຫດ ຂີດໜຶ່ງແບບແພງອະເນາະ. ເຮົາເຄີຍຖາມພີ່ນ້ອງ ແບບຂີດໜຶ່ງແບບໄຂ່ມົດແດງນີ້ ໂອ້ ແພງແຮງ ແລ້ວກະມີເຫັດ ເຫັດກະເຫັດໂຄນເຫັດຫຍັງນີ້ ໂອ້ຍ ແພງພີ່ນ້ອງ ກິນບໍ່ໄດ້ເນາະ. ເພາະວ່າມັນຢູ່ໃນເມືອງອະ ອີ່ຫຍັງມັນກະເປັນເງິນເປັນທອງໄປເບິດພີ່ນ້ອງ. ເຫຼືອຮ້ານສຸດທ້າຍພີ່ນ້ອງ ຢູ່ທີ່ໜ້າເຊເວັ່ນເນາະ. ບໍ່ຮູ້ວ່ານ້ອງຊິກິນຫຍັງບໍ່ ແຕ່ວ່າໃນຫັ້ນກະມີໝູທອດ ແລ້ວກະໝູປີ້ງຢູ່ພີ່ນ້ອງເນາະ. ຕອນນີ້ເຮົາກະເດີນທາງມາຮອດແລ້ວນີ້ ໂອ້ ກະມີໝູປີ້ງ ແລ້ວກະໝູທອດ ແລ້ວກະໝູແດດດຽວ ແລ້ວກະນ້ຳພິກ. ອໍ ນາງຊື້ປີ້ງໝູພີ່ນ້ອງ ສອງໄມ້ເນາະ ໄມ້ລະ 20 ບາດບໍ ອັນນີ້ບໍ່ຮູ້ ດຽວເບິ່ງກ່ອນວ່າໄມ້ເທົ່າໃດ. ກະຊິໃຫ້ແບບນ້ອງແບບຊື້ເອງຈ່າຍເອງວ່າຊີ້ນະ ລອງເບິ່ງພີ່ນ້ອງວ່າຊິແບບວ່າຮັບເງິນຖືກບໍ່. ໂອ້ ຊື້ເຂົ້າໜຽວສອງຫໍ່ ເອົາເຂົ້າໜຽວສອງຫໍ່. ຜູ້ຍິງອະກິນບໍ່ຄ່ອຍຫຼາຍດອກພີ່ນ້ອງ ກິນເຂົ້າໜຽວຫໍ່ໜຶ່ງກະຢູ່ໄດ້ແລ້ວເນາະ ກະບໍ່ໄດ້ແບບກິນອີ່ຫຍັງມາກມາຍວ່າຊີ້ນະ. ອັນນີ້ເຮົາກະໃຫ້ນ້ອງລອງຈ່າຍເງິນ ແລ້ວກະລອງຮັບເງິນທອນເບິ່ງພີ່ນ້ອງ. ເຮົາວ່າມັນກະງ່າຍໆອະພີ່ນ້ອງ ໃຊ້ເງິນນະເນາະ ຢູ່ທີ່ໄອ້ປະເທດໄທອະເນາະ. ຄືຢ່າງເຮົາເວົ້າວ່າ ຢູ່ໄທອະ ເງິນໄທອະບໍ່ໄດ້ແບບຫຼາຍແບັງຄືຢູ່ບ້ານເຮົາເນາະ ມີຢູ່ສາມສີ່ແບັງເອງພີ່ນ້ອງ. ຖາມເພິ່ນ ເທົ່າໃດຄັບ? 30 ບາດ. 30. ສະຫຼຸບວ່າໄດ້ໝູປີ້ງ ແລ້ວກະເຂົ້າໜຽວ ແລ້ວກະເຂົ້າຫຼາມ ແລ້ວກະຂອງຫວານພີ່ນ້ອງເນາະ. ກະສະຫຼຸບວ່ານ້ອງກະບໍ່ໄດ້ງົງອີ່ຫຍັງ ໃຊ້ຈ່າຍເງິນຢູ່ປະເທດໄທກະບໍ່ໄດ້ງົງອີ່ຫຍັງພີ່ນ້ອງ ເພາະວ່າຢູ່ລາວເຮົາກະໃຊ້ເງິນບາດຢູ່ແລ້ວວ່າຊີ້ນະ ກະບໍ່ໄດ້ງົງອີ່ຫຍັງມາກມາຍວ່າຊີ້ເນາະ. ຕອນນີ້ເຮົາກະຊິພາກັນເດີນທາງກັບແລ້ວພີ່ນ້ອງເນາະ. ກະຂອບຄຸນພີ່ນ້ອງຫຼາຍໆເນາະ ທີ່ແບບວ່າເສຍສະຫຼະເວລາເຂົ້າມາເບິ່ງມາຊົມ. ຝາກພີ່ນ້ອງເຂົ້າມາໃຫ້ກຳລັງໃຈ ແລ້ວກະກົດຕິດຕາມເຮົາແດ່ເດີພີ່ນ້ອງ. ຕອນນີ້ກະຊິພາກັນເດີນທາງກັບຫ້ອງແລ້ວ ພາກັນໄດ້ນີ້ພີ່ນ້ອງ ເຂົ້າຫຼາມ ແລ້ວກະຂອງຫວານ ນ້ອງເອົາໄວ້ໃຫ້ນ້ອງກິນເນາະ. ຕອນນີ້ເຮົາກະຊິປິດຄລິບແລ້ວເນາະ. ຂອບຄຸນຫຼາຍໆທີ່ເສຍສະຫຼະເວລາເຂົ້າມາເບິ່ງມາຊົມ. ຈັ່ງໃດກະເຂົ້າມາໃຫ້ກຳລັງໃຈແດ່ເດີພີ່ນ້ອງ. ເອົາໄວ້ພໍ້ກັນຄລິບໜ້າເນາະ. ສະບາຍດີ ສະຫວັດດີຄັບຜົມ.